ສະບາຍດີທຸກຄົນເນາະ, ມື້ນີ້ເນາະ ຂ້ອຍຊິພາທຸກຄົນມາສ້າງ Gmail ສຳລັບປີ 2025 ແບບງ່າຍໆເນາະ. ສຳລັບໃຜທີ່ຍັງບໍ່ຮູ້ວ່າ Gmail ສ້າງແບບໃດເນາະ ໃຫ້ທຸກຄົນມາເບິ່ງຄລິບນີ້ເດີ, ດຽວຂ້ອຍຈະມາສອນໃນຄລິບນີ້ທຸກຄົນເນາະ. ກ່ອນອື່ນເນາະ ໃຫ້ທຸກຄົນໄປໂຫຼດແອັບ Gmail ໂຕນີ້ກ່ອນເດີທຸກຄົນເດີ, ເຫັນບໍ່? ແອັບ Gmail ໂຕນີ້ກ່ອນເນາະ. ຖ້າວ່າທຸກຄົນໂຫຼດມາແລ້ວເນາະ ໃຫ້ທຸກຄົນຄລິກເຂົ້າໄປເລີຍທຸກຄົນ. ເຫັນບໍ່? ໂຕນີ້ເນາະ, ເຫັນບໍ່? ໂຕນີ້ແຫຼະ ໃຫ້ທຸກຄົນຄລິກເຂົ້າໄປເນາະ. ແຕ່ວ່າທຸກຄົນຄລິກໄປແລ້ວ ມັນຈະເຂົ້າມາໜ້ານີ້ທຸກຄົນເນາະ. ກ່ອນອື່ນໃຫ້ທຸກຄົນກົດເຂົ້າໂປຣໄຟລ໌ເບື້ອງຂວາໄປເລີຍທຸກຄົນ. ເອົາເນາະ, ຖ້າວ່າໃຜຕ້ອງການສ້າງບັນຊີກໍເພີ່ມບັນຊີອື່ນເນາະທຸກຄົນເນາະ, ກົດເຂົ້າໄປເລີຍເນາະ. ໂອເຄ, ຖ້າວ່າກົດແລ້ວໃຫ້ທຸກຄົນເລື່ອນໂຕທີໜຶ່ງເດີທຸກຄົນ, ເອົາໂຕທີໜຶ່ງເນາະ. ບັນຊີຊັ້ນ ແລ້ວກົດດຳເນີນຕໍ່ເລີຍ. ໃຜທີ່ຕ້ອງການສ້າງບັນຊີກໍໃຫ້ກົດສ້າງບັນຊີເນາະ, ກົດສ້າງບັນຊີເລີຍ. ເຫັນບໍ່? ສຳລັບການໃຊ້ງານສ່ວນຕົວຂອງຊັ້ນ ໃຫ້ກົດໂຕນີ້ເລີຍທຸກຄົນ, ໃຊ້ງານຊັ້ນເນາະ. ແຕ່ວ່າມັນເຂົ້າມາໜ້ານີ້ ສ້າງບັນຊີ Google ເນາະ, ໃຫ້ທຸກຄົນໃສ່ຊື່ເລີຍທຸກຄົນ. ໃຜທີ່ຊື່ແນວໃດກໍຕັ້ງຊື່ແນວນັ້ນເລີຍທຸກຄົນເນາະ. ໃສ່ຊື່ເດີ, ດຽວຂ້ອຍຈະໃສ່ຊື່ຂ້ອຍນອນຂ້ອຍເນາະ. ຢ່າລືມນາມສະກຸນພ້ອມເດີທຸກຄົນເດີ, ໃຜທີ່ໃສ່ຊື່ພ້ອມແລ້ວກໍຕ້ອງໃສ່ນາມສະກຸນພ້ອມທຸກຄົນເນາະ. ຖ້າວ່າເຮົາໃສ່ນາມສະກຸນແລ້ວ ແລ້ວກໍກົດຖັດໄປເລີຍທຸກຄົນ, ກົດຖັດໄປເນາະ. ຖ້າວ່າເຮົາກົດຖັດໄປແລ້ວ ມັນຈະເຂົ້າມາໜ້າຂໍ້ມູນພື້ນຖານເນາະທຸກຄົນເນາະ. ໂອເຄ, ໃຫ້ເຮົາໃສ່ຊື່ວັນເກີດເດີທຸກຄົນ, ວັນເດືອນປີເກີດເນາະ, ວັນເດືອນປີເກີດເນາະ. ດຽວໃສ່ວັນເດືອນປີເກີດເດີທຸກຄົນເດີເນາະ. ໂອເຄ, ແລ້ວກໍເພດຊາຍເດີທຸກຄົນ, ໃຜຊິເພດຫຍັງ ເພດຍິງ ຫຼືວ່າເພດຊາຍກໍໃສ່ຕາມນັ້ນເນາະ. ແຕ່ວ່າກົດແລ້ວກໍກົດຖັດໄປທຸກຄົນ. ມັນເຂົ້າມາໜ້ານີ້ເນາະ, ວິທີລົງຊື່ເຂົ້າໃຊ້ເນາະ, ໃຫ້ທຸກຄົນຕັ້ງຊື່ແນວໃດກໍໄດ້ທຸກຄົນເດີ, ໃຜທີ່ຢາກຕັ້ງ ຕັ້ງແນວໃດກໍໄດ້ເນາະ, ຕາມໃຈເລີຍເນາະ. ເຮົາຕັ້ງ ເຮົາກໍຕ້ອງໃສ່ຕົວເລກພ້ອມເດີທຸກຄົນເດີ, ປະມານສາມສີ່ໂຕເນາະ, ສີ່ໂຕ. ແລ້ວກໍກົດຕັ້ງແລ້ວທຸກຄົນ ກົດຖັດໄປເລີຍເນາະ, ກົດຖັດໄປເລີຍເດີ. ໂອເຄ, ຖ້າວ່າເຮົາກົດຖັດໄປແລ້ວເນາະ ມັນຈະເຂົ້າມາໜ້າສ້າງລະຫັດຜ່ານເນາະ ທີ່ລັດກຸມ. ໃຫ້ທຸກຄົນຕັ້ງຕາມໃຈເນາະເນາະ, ໃຜທີ່ຕັ້ງແນວໃດກໍຕັ້ງຕາມໃຈເນາະ, ແຕ່ວ່າຂ້ອຍຈະຕັ້ງໃສ່ຊື່ຂ້ອຍເນາະ. ຖ້າວ່າເຮົາຕັ້ງແລ້ວ ເຮົາຕ້ອງໃສ່ຕົວເລກພ້ອມເດີທຸກຄົນເດີ, ປະມານສາມສີ່ໂຕເນາະ. ແຕ່ວ່າກ່ອນຕັ້ງແລ້ວ ເຮົາຕ້ອງແຄປໄວ້ກ່ອນເດີທຸກຄົນເດີ, ເພື່ອເຮົາລືມເນາະທຸກຄົນເນາະ, ຕ້ອງແຄປໄວ້ ຫຼືວ່າຈື່ໄວ້ເນາະ. ວ່າເຮັດແລ້ວ ແລ້ວກໍກົດຖັດໄປເດີທຸກຄົນ. ມາຮອດໜ້ານີ້ເນາະທຸກຄົນເນາະ, ໃຫ້ເຮົາໃສ່ເບີໂທເນາະທຸກຄົນເນາະ. ໃຜທີ່ບໍ່ມີເບີໂທກໍກົດຂ້າມໄປກໍໄດ້ທຸກຄົນ, ເຫັນບໍ່? ມັນມີຂ້າມໄປໂຕນີ້ເນາະ, ເຫັນບໍ່? ນີ້ໆ ຢູ່ອັນຊ້າຍນະ, ກົດຂ້າມໄປກໍໄດ້. ຖ້າໃຜທີ່ອັນບໍ່ຂ້າມກໍໃສ່ເບີໂທເລີຍທຸກຄົນ. ໃສ່ເບີໂທເນາະ, ໃຜທີ່ມີເບີໂທກໍໃສ່ເບີໂທໄປເລີຍ. ພໍເຮົາໃສ່ເບີໂທແລ້ວກໍກົດຖັດໄປເລີຍບໍ່ນະ. ຖືວ່າເຮົາເຂົ້າມາໜ້ານີ້ ຖືວ່າເຮົາກົດຖັດໄປອີກເນາະທຸກຄົນເນາະ, ກົດຖັດໄປອີກ. ອັນນີ້ຄືນະໂຍບາຍສ່ວນໂຕ, ໃຜທີ່ຍັງບໍ່ຮູ້ ຫຼືວ່າຍັງບໍ່ຮູ້ພື້ນຖານ ກໍກົດອ່ານກໍໄດ້ເນາະ. ໃຜທີ່ອ່ານແລ້ວກໍກົດຊັ້ນຍິນຍອມເລີຍທຸກຄົນ. ເຮົາຕ້ອງລໍຖ້າແປັບໜຶ່ງເນາະທຸກຄົນເນາະ. ຖ້າແມ່ນສຳເລັດແລ້ວ ມັນຈະເປັນແນວນີ້ທຸກຄົນເນາະ. ຖ້າວ່າມັນສຳເລັດແລ້ວເນາະ, ເຫັນບໍ່? ລົງຊື່ເຂົ້າໃຊ້ຊື່ ເຫັນບໍ່? ຖືວ່າເຮົາສ້າງ Gmail ສຳເລັດເນາະທຸກຄົນເນາະ ໃນປີ 2025 ເນາະ.